ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງສັກດາແຊນແນວເນາະ. ມື້ນີ້ເຮົາຊິພາໄປທ່ຽວງານບຸນຊ່ວງເຮືອເມືອງຄົງເຊໂດນ. ບັນຍາກາດຊິເປັນຈັ່ງໃດເນາະ, ເຮົາກໍເຂົ້າໄປເບິ່ງໃນຄລິບກັນເລີຍເນາະ. ເຮົາມາໃນຊ່ວງຕອນແລງໆຈັກໜ່ອຍ, ເຮົາມາເບິ່ງສີພາຍແຕ່ລະບ້ານ ຫຼືວ່າເຮືອແຕ່ລະບ້ານກັນເນາະ, ໄປເບິ່ງກັນເລີຍ. ຕອນນີ້ເຮົາຍ່າງໄປໜ້າຟາມໄຊເນາະ, ເຮົາຈອດລົດຜິດໝ່ອງ ສະຫວາດເພິ່ນພາເຂົ້າມາເນາະ. ຍ່າງປະມານ 2 ກິໂລແມັດ ໄກເຕີບຢູ່. ເຮົາຊິຍ່າງໄປໜ້າຟາມໄຊ, ລົງຜິດໝ່ອງ ລົງໜ້າວັດບໍ່ແມ່ນເນາະ. ມື້ນີ້ມາກັບຜູ້ສາວ ມື້ນີ້ຜູ້ສາວເບິດສອງຫວາ? ມາຮອດໜ້າຟາມໄຊແລ້ວເນາະ. ບົນວ່າຢູ່ໃນ 12 ສີພາຍຍິງກໍສູ້ເຕັມທີ່ແລ້ວເນາະ, ແຕ່ວ່ານ້ຳດອງກະຊອກບໍ່ທັນວ່າຊັ້ນ. ແຕ່ວ່າຕາມທຳມະດາຂອງນັກກິລາຢູ່ລຸ່ມ ຮະ? ຢູ່ລຸ່ມ ບົນວ່ານີ້ກໍມີແຕ່ລູກຫົວແດງໃໝ່ເດ້. ອ້າວ ແຕ່ວ່າສະປີດບໍ່ທັນອອກ ຄົນເພິ່ນວ່າ. ໂອ້ ເຂົາວ່າສິບສິບ ລະວັງວ່າປີກກັບລູກຄໍພີ່ນ້ອງ ວ່າປີກຢູ່ທາງເບື້ອງຕາເວັນອອກ ລູກຄໍຢູ່ທາງເບື້ອງຕາເວັນຕົກນະ. ຕອນນີ້ຢູ່ຈຸດເກົ່າເປັນທີ່ຮຽບຮ້ອຍ. ຖືວ່າຕ້ອງຂໍ ອອກມາແລ້ວ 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 ອອກມາແລ້ວ. ວ່າປີກຢູ່ທາງທິດຕາເວັນອອກ ລູກຄໍຢູ່ທິດຕາເວັນຕົກ ຕອນນີ້ໂຈມຕີ ປຽນກັນມາ ຄູ່ນີ້ສູສີກັນພີ່ນ້ອງ. ອອກສີ່ລຳສຸດທ້າຍ ວ່າປີກຢູ່ທາງເບື້ອງຕາເວັນອອກ ລູກຄໍຢູ່ທາງເບື້ອງຕາເວັນຕົກ. ລູກຄໍເປັນຕົວແທນເພື່ອນເຈົ້າພາບເມືອງຄົງເຊໂດນ ສ່ວນວ່າປີກເປັນເຈົ້າພາບຢູ່ທາງເບື້ອງຕາເວັນອອກ. ແຕ່ວ່າຢູ່ໃນອັນດັບທີສອງ ເຮືອຕານປ່ຽວກັບຈະລານເຊເນາະ, ຈະລານເຊເຂົ້າເສັ້ນໄຊກ່ອນ. ຄູ່ເຂົ້າກ່ອນເນາະ.